ຍໄປເຮັດຫຍັງ? ເອົາ ແລ້ວເຈົ້າຖ່າຍເຮັດຫຍັງຊັ້ນ? ເຈົ້າຖ່າຍ ຂ້ອຍຖ່າຍແຕ່ເຈົ້າ. ເອີ ຂ້ອຍກໍຖ່າຍເຈົ້າຄືກັນ ໃນຖານທີ່ເຈົ້າ ຂ້ອຍເປັນຄົນຄວາມຮູ້ຕ່ຳ ບໍ່ໄດ້ຮຽນໜັງສື ແຕ່ວ່າກໍໂລກໂຊຊຽວພໍຫຼິ້ນເປັນຢູ່ເນາະ. ເພາະວ່າດິນຕອນນີ້ທີ່ຍັງບໍ່ທັນໃຫ້ບຸກເບີກ ຍ້ອນວ່າຍັງບໍ່ມີການທົດແທນ ແລ້ວກໍຍັງບໍ່ມີການຮັບເງິນທົດແທນ. ບໍ່ແມ່ນບໍ່ມີການທົດແທນ ເພິ່ນທົດແທນແລ້ວເຈົ້າບໍ່ຮັບຕິ. ນີ້ຄວາມໝາຍເວົ້ານີ້ເດີ. ແລ້ວບັດນີ້ຖ້າຍັງບໍ່ທັນຮັບນີ້ ພວກເຈົ້າຊິໃຊ້ອຳນາດທິປະໄຕ ອຳນາດຂອງພວກເຈົ້າຕັດສິນຊະບໍ? ເພິ່ນເວົ້ານີ້ແມ່ ຈັກວ່າເພິ່ນໃຫ້ຟັງເວົ້າ ຟັງເວົ້າ ຈັກຟັງນີ້ແມ່. ເອີ ເອົາຟັງ. ຖ່າຍຫຍັງນີ້ເນາະ ມັນກໍມີກົດໝາຍຄຸ້ມຄອງເນາະ. ແມ່ນ. ເຈົ້າຖ່າຍໄປດີມັນກໍບໍ່ມີບັນຫາ. ຖ້າໄປເຮັດສິ່ງມັນຜິດຕໍ່ລະບຽບກົດໝາຍນີ້ນະ ບ້ານເຮົາມີຄືມີແຕ່ ເຂົ້າໃຈ ເພາະວ່າໂລກອິນເຕີເນັດກໍມີກົດໝາຍຄຸ້ມຄອງຄືກັນ. ເອີ ໂອເຄ ເອົາ ບໍ່ເປັນຫຍັງ. ເພາະວ່ານີ້ ໂດຍທີ່ພວກຂ້ອຍມາເວົ້ານີ້ ເພາະວ່າດິນໂຕນີ້ຍັງບໍ່ທັນຮັບການທົດແທນ ຍ້ອນຫຍັງ? ຍ້ອນການຕົກລົງກັນຍັງບໍ່ທັນຕົກແຕກ ການຕົກລົງຍັງບໍ່ທັນເຫັນດີກັນ ແມ່ນບໍ່ລະ? ຍັງບໍ່ທັນເຫັນດີກັນ ພ້ອມພຽງກັນ ປຶກສາຫາລືກັນ ແລ້ວບັດນີ້ພວກເຈົ້າຊິມາໃຊ້ອຳນາດຂອງພວກເຈົ້າຕັດສິນນີ້ ມັນຖືກບໍ່? ຂ້ອຍຖາມ. ອັນນີ້ເປັນອຳນາດລັດເນາະ ໃນໜ້າທີ່ ໃນຖານະເຈົ້າເປັນເຈົ້າໜ້າທີ່ຂອງລັດ ເຈົ້າໃຊ້ອຳນາດຂອງພວກເຈົ້ານີ້ຖືກບໍ່? ໃຊ້ອຳນາດແນວໃດ? ໃຊ້ອຳນາດ ນີ້ແຫຼະ ກໍຄືຂ້ອຍກໍຍັງບໍ່ທັນໄດ້ຍິນຍອມນີ້ ຂ້ອຍບໍ່ທັນໄດ້ຍິນຍອມ ແຕ່ວ່າພວກເຈົ້າບຸກເບີກມານີ້ ເຈົ້າໃຊ້ອຳນາດນີ້ຖືກບໍ່? ມັນເປັນການບຸກເບີກແບບບຸກລຸກຂອງປະຊາຊົນບໍ່? ຂ້ອຍກໍບໍ່ໄດ້ຢ້ານດອກ ຄຸກບໍ່ໄດ້ມີໄວ້ຂັງໝາຄືກັນ. ຊຸມນຸມກໍເກີດຍ້ອນຈາກພວກເຈົ້າ ແມ່ນບໍ່? ຖ້າພວກເຈົ້າບໍ່ລົງມາ ຖືວ່າພວກຂ້ອຍກໍບໍ່ມີການຕໍ່ຕ້ານຫຍັງ. ພວກເຮົາບໍ່ໄດ້ມາຊຸມນຸມຫຍັງເບິດ ເພາະວ່າຢູ່ໃນນີ້ບໍ່ມີການຊຸມນຸມ ເກີດຍ້ອນພວກເຈົ້າເປັນຜູ້ກໍ່. ການເຊີນຂອງເພິ່ນຊະ ມື້ໜ້ານະ ຈັ່ງໄປຕາມການເຊີນຂອງເພິ່ນ ມີຫຍັງເຮົາໄປສະເໜີ. ແລ້ວເພາະສະນັ້ນແລ້ວ ພວກເຈົ້າກໍຢຸດການບຸກເບີກພຽງແຕ່ເທົ່ານີ້. ເລື່ອງບຸກເບີກເພິ່ນບໍ່ຢຸດດອກ ໃຫ້ເຂົ້າໃຈກັນແຫຼະ ເພິ່ນຊິບຸກໄປໝົດ ເພິ່ນຈົນຮອດ ຈົນຈຳເຂດໂຄງການເລີຍເດີ ເລື່ອງເພິ່ນບຸກເບີກເພິ່ນບໍ່ໄດ້ຢຸດ. ຊິໃຫ້ຈີນມາເອົາເບິດອີ່ຫຼີບໍ່ດິນລາວ ຫຼືວ່າແນວໃດ? ຊິພາກັນເຮັດແນວຊິເປັນຕາຢູ່ບໍ່ປະເທດລາວ? ຊິພາກັນຢູ່ແຕ່ຫ້າ ຫົກ ເຈັດຄົນເທົ່ານີ້ບໍ່? ຢູ່ໃຫ້ປະຊາຊົນຢູ່ນຳບໍ່ປະເທດລາວ? ຊິພາກັນຢູ່ແຕ່ພວກເຈົ້າພວກນາຍນີ້ບໍ່? ຊິປົກຄອງໄປປົກຄອງກັນເອງ ຊິມີລາວຢູ່ນຳບໍ່ ຄັນເປັນແນວນີ້? ຕາຍແລ້ວເປັນແນວນີ້ ເອົາຄົນຕ່າງປະເທດມາກົດຂີ່ຂົ່ມເຫງພໍ່ແມ່ປະຊາຊົນລາວ. ເວົ້າສ່ຳນີ້ ຄັນວ່າມັນຜິດແຮງກໍເອົາໄປຂ້າຖິ້ມຊະ ຄັນວ່າບໍ່ໃຫ້ປາກໃຫ້ເວົ້າຈັກດີ. ນ້ອຍວ່າຢູ່ຫັ້ນ ນ້ອຍວ່າຢູ່ນີ້ ມີແຕ່ຄົນຕ່າງປະເທດທັງເບິດ. ລາວນີ້ຜິດເບິດ ບໍ່ມີແນວຖືກ. ຂ້າຕີບີບອຍ ອັດຄລິບ ຖ່າຍວິດີໂອກໍວ່າຜິດ. ຄັນພວກເພິ່ນເຮັດແບບປູກໄມ້ຟື້ນຟູປ່າ